ດພາບມາກະຢູ່ທີ່ຮ້ານ ວຽງຈັນ ຮ້ານວຽງຈັນ. ໂດຍ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະກະສະບາຍດີເດີ ພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນ ບໍ່ວ່າຈະເປັນຝ່າຍໃນ ແລະກະຢູ່ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ນ້ອງກະພາພວກຫຼານ ແລະກະພາອ້າຍວັນຊີໄປກິນຊີ້ນດາກ. ພໍດີອັນນີ້ເປັນຫຼານ ສະບາຍດີ. ໂດຍ ສະບາຍດີເດີ. ຫຼານຊື່ໂຄດ ຫຼານຊື່ນ້ອງໂຄດ. ພໍດີເພິ່ນກະມາກິນຊີ້ນດາກ ມັນເປັນຄັ້ງແລກໃນຊີວິດເລີຍ. ສະບາຍດີເດີ. ໂດຍ ສະບາຍດີ. ອັນນີ້ຈະເປັນອ້າຍວັນຊີ ແລ້ວກະຜູ້ນີ້ແມ່ນຫຼານຂອງອ້າຍຜູ້ນີ້ ອ້າຍຂອງຫຼານໂຄດເພິ່ນ. ມື້ນີ້ພວກນ້ອງກະໄປແບບເປັນພີ່ນ້ອງກັນນີ້ແຫຼະ ໄປແບບເປັນອ້າຍເປັນນ້ອງກັນ. ອ້າວ ກິນຫຼາຍໆເດີ. ຕອບວ່າໂດຍຕິ. ໂດຍ. ເດີນມາຕັ້ງກ້ອງ ດຽວຊິຫາບ່ອນຕັ້ງກ້ອງໃຫ້. ມາເດີ ມາກິນຊີ້ນດາກ ມາກິນໝູກະທະນຳກັນເດີພີ່ນ້ອງ. ບໍ່ມີໄມ. ສ່ວນກິນ ມະມ່ວງແຊບລະກັນ. ລູກມະມ່ວງເນາະ 1 ໂມງ 2 ໂມງຍັງໂດນແລ້ວເດ້. ຕອນທີ່ຈະເຂົ້າຮ້ານນີ້ແມ່ນປະມານ 12 ໂມງ ແຕ່ວ່າຕອນນີ້ 2 ໂມງແລ້ວ. ເລ່ນມາກ່ອນ. ກິນໄດ້ ກິນໄດ້. ວ່າແອລກໍຮໍ ເປີດໃສ່ ບໍ່ເຮັດບໍ່ ເຂົາໄປຕັ້ງອັນທີ່ກ້ອງ ຕ້ອງໝູ່ອາດມັນເຊັງ ກ້ອງ 28% ພຸ້ນ. ນ້ອງເຄີຍມາກິນສັນດາບຢູ່ນີ້ຈັກເທື່ອລະ? ຄັ້ງແລກ. ຄັ້ງແລກ. ນ້ອງເພິ່ນວ່າເປັນຄັ້ງແລກ ລີ ຄັ້ງແລກໃນຊີວິດເລີຍ. ຢ່າເດ້ ເວົ້າດັງ. ມື້ນີ້ນ້ອງເພິ່ນວ່າຢາກກິນສັນດາບ ມີແຕ່ ເພິ່ນວ່າແນວນີ້ ນ້າສາວພາຫຼານໄປກິນສັນດາບນີ້ຈັກຄັ້ງໜຶ່ງກໍຍັງດີ. ນັ້ນເພິ່ນກະຊວນນ້ອງແຕ່ດົນແລ້ວ ລາວກະຈົ່ມວ່າຈະກິນສັນດາບເດ້ ແຕ່ວ່ານ້ອງນີ້ບໍ່ມີເວລາໃຫ້ເພິ່ນ ແຕ່ວ່າມື້ນີ້ໄດ້ມີເວລາກັນ ແລ້ວກະໄດ້ມີໂອກາດ ນ້ອງກໍເລີຍພາເພິ່ນໄປ. ອີ່ມແລ້ວບໍ່? ອີ່ມແລ້ວ. ຮ້ານອ້າຍວັນສີເພິ່ນ ປ່ຽນກ້ອງຫຼັງບໍ່ໄດ້. ນີ້ອາຫານກໍຈະເປັນປະມານນີ້. ດຽວນ້ອງຈະຖ່າຍເປັນຊັອດເປັນຊັອດເອົາ. ຊິກິນເຂົ້າກ່ອນເດີພີ່ນ້ອງ, ຈັກໜ້ອຍຖ່າຍໃໝ່. ອີ່ມແລ້ວບໍ່? ອີ່ມແລ້ວ. ຢ່າໄດ້ຈິງຍາວຕິ. ເປັນຕອນປະມານດອກ. ຫືມ? ເປັນຕອນປະມານ. ຍັງຫຼາຍນີ້. ກິນບໍ່ໝົດນີ້ແມ່ນເຂົາຊິປັບໃໝ່ໄດ໋. 47 ໜຶ່ງກໍໝົດ. ໂອ້ຍ ຢືມສາກໂທລະສັບເອງ. ເອົາ ກິນໄດ້ເບິດເລີຍ. ຄົນຕັດມາອາຍາວກໍໂອນກັນ ບໍ່ເປັນຫຍັງ ເລື່ອງພາສາ ເລື່ອງພາສາລາວ. ມາເດີ ມາເດີ ພໍ່ແມ່ພີ່ນ້ອງ ແລ້ວກໍ FC ເໝິດສູ່ຜູ້ສູ່ຄົນ ມາກິນໝູກະທະນຳກັນ. ກິນໄດ້ ທຳມາບັນມາດາ. ມີຫຍັງ? ບອກໃຫ້ມີເດີ. ລົດຫຼາຍພີ່ນ້ອງ ບໍ່ໄດ້ຍິນສຽງ ພໍດີບໍ່ໄດ້ໃສ່ໄມ. ເອີ ໂທລະສັບ ໂທລະສັບ ນີ້ ໄອ້ຕູນເພິ່ນແຊັດຫາ ບໍ່ມີດອກສຽງເພງ ມີແຕ່ວ່າສຽງລົດນີ້ ຊິໃຫ້ຖ່າຍບໍ່? ບໍ່ມີດອກສຽງເພງ ມີແຕ່ວ່າສຽງລົດນີ້. ຖ່າຍຄລິບນີ້ກະນ້ອງກະຢືມໂທລະສັບອ້າຍມາຖ່າຍ ໂທລະສັບນ້ອງແມ່ນມື້ນີ້ ເພື່ອສະບາຍ. ກິນອີ່ມແລ້ວບໍ່ລະ? ອີ່ມແລ້ວ. ຢ່າຕົວະທ້ອງໂຕເອງໄດ໋ ມາເທື່ອນີ້ເທື່ອດຽວ ດົນໆເທື່ອຈຶ່ງໄດ້ມາ. ໂທດນຳອາຈານ ເກີຍເຮັດມັນເປັນຈານເນາະ ຈັກໜ້ອຍກິນບໍ່ໝົດນີ້ ເຂົາຊິປັບໃໝໄດ໋ ເຂົາຊິປັບໃໝເປັນສອງເທົ່າພຸ້ນ ບໍ່ມີເງິນຈ່າຍໄດ໋. ອາ ຂ້ອຍນີ້ອີ່ມແລ້ວ. ແມ່ນ ເດີລູກຊີ້ນ ກຸ້ງເນາະ ແກງທອດ ເນາະ ກຸ້ງນີ້ເອົາເລີຍ. ມີເກີງບໍ່ເປັນຕັງ ເປັນບໍ່ເປັນເດັກນີ້. ຄົນບ້ານອາຫັງນີ້ກິນເຂົ້າຫຼາຍເດ້. ຈົກໄປດູ ຍັງບໍ່ ກ້ອງມົວ ກ້ອງມົວ. ຕັ້ງກ້ອງອັນ ອ້າວ ກິນສຳເລັດແລ້ວ. ສະບາຍດີພີ່ນ້ອງເບິດສຸຜູ້ສຸຄົນ. ອີ່ມໝົດ ພາກັນອີ່ມໝົດແລ້ວເດ້. 424,000. 424,000 ຈັກບິນ ສີ່ຄົນ ນ້ຳດື່ມໜຶ່ງ ເປັບຊີໜຶ່ງ ນ້ຳແຂງໜຶ່ງ ເບຍໜຶ່ງ. ໂດຍ ເອົາ ຈັບກ້ອງ ບໍ່ ເຮັດ 424,000 ເນາະ ແມ່ນບໍ່? ແມ່ນ. 424,000. ຊິພໍບໍ່ເງິນນີ້? ມາກອກເນີເດີ. ອັດລົບເດີຂອງ ປະຫຼັດເປັນໄທພຸ້ນ. ເອົ້າ ສະບາຍ. ຊຸດເດີມເດີເປັບຊີ. ໄປ. ໄປຈ່າຍເງິນຄ່າກິນໝູກະທະ. ຖ່າຍເປັນກ້ອງຫຼັງເດີ. ໜຶ່ມກະດິ. ແຊັກໝໍເກົາກະຕຸ້ຍກອບກ້ອງ. ມານີ້. ຢາຣານໄປປອກອາກົກກະຊີດຢາ. ຖ່າຍອາກົກ ຊົມປິດ ດອກຕີ ຢາດໂຄດ ໂຄດໝົດອະໄມ ໄມນຶກປະ ເປັນຕອນກູມາ ລຸກດຶງນຶມ ມາຢືນຊື່ໆກະໄດ້. ເອົາ ບ່າວສີເຂົ້າໄປ ແກງ ໄປອັນສັ່ງ ຖ້າກະເດ້ງກອບເດ້ ແຈກ. ຖ່າຍອັນ ແກງ ອັນເອົາຮູບໄປຕອນກັນ ອັນນີ້ ເອົາ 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 150,000 ແຍງ ຖ່າຍຢູ່ດິ. ແດດເດັບເລີຍ ແກງອະ ແດດຢະ ຂອບໃຈໂກ ຄືວ່າເງິນນີ້ເປັນເງິນຂອງນ້າບ່າວເດີ ນ້າບ່າວ ເງິນຂອງນ້າບ່າວທາງຝັ່ງໄທ ເພິ່ນກະຝາກມາໃຫ້ ແລ້ວກະມາໃຫ້ນ້ອງນີ້ ຝາກໃຫ້ນ້ອງໂຄດລ້ານໜຶ່ງ ພໍດີນ້າບ່າວເພິ່ນຝາກເງິນໃຫ້ເປັນ 2,500 ບາດ 2,500 ບາດ ແລ້ວກະມາຝາກເງິນ ເພິ່ນກະບອກໃຫ້ນ້ອງນີ້ແບ່ງປັນກັນ ແລ້ວກະພໍດີນ້ອງໄປຮັບເງິນ ແດດເລີຍ ເອັບສັງການ ພໍດີຕອນທີ່ນ້ອງມາຮັບເງິນນີ້ແມ່ນນ້ອງຈະໄດ້ຢູ່ 2,274,000 ແລ້ວກະມື້ນີ້ກະໄດ້ກິນຊິນດານນີ້ແມ່ນລວມທັງໝົດທີ່ຈ່າຍໄປແລ້ວແມ່ນ 424,000 ກີບ ເຫຼືອຢູ່ ຂອງນ້ອງນີ້ແມ່ນຍັງເຫຼືອຢູ່ປະມານ ຂ້ອຍຊິມອບໃຫ້ເຈົ້າລ້ານໜຶ່ງ ພໍດີນ້າບ່າວເພິ່ນບອກມອບໃຫ້ເຈົ້າລ້ານໜຶ່ງ ແລ້ວກະໃຫ້ຂ້ອຍລ້ານໜຶ່ງ ແລ້ວກະເຫຼືອນັ້ນແມ່ນກິນຊິນດານ ແຕ່ວ່າກິນຊິນດານນີ້ແມ່ນ 400,000 ປາຍແລ້ວ. ເອົາ ໂດຍ ຂອບໃຈເດີນ້າສາວ. ຂອບໃຈນ້າບ່າວ ຂອບໃຈນ້າບ່າວເພິ່ນເດີ ແລະກະຂອບໃຈນ້າບ່າວນຳເດີ. ໂດຍ ຈັ່ງໃດກະກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈນ້າບ່າວຫຼາຍໆເດີ ທີ່ຝາກເງິນມາໃຫ້ພວກນ້ອງ ແລ້ວກະໃຫ້ນ້ອງໄດ້ພາພວກຫຼານ ແລ້ວກະໄດ້ພາອ້າຍມາກິນຊິນດານ ແລ້ວກະຂໍໃຫ້ນ້າບ່າວຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ຫຼືວ່າການຂັບຂີ່ຫຍັງກໍຂໍໃຫ້ ໄປໃສກໍຂໍໃຫ້ໄປຮອດຈອດໃຫ້ເຖິງ ແລ້ວກໍຂໍໃຫ້ການຂັບຂີ່ຫຍັງກໍຂໍໃຫ້ປອດໄພເດີນ້າບ່າວ. ໂດຍ ແລ້ວກະຄລິບນີ້ ແລ້ວກະເນາະ ຄລິບນີ້ນ້ອງກະຊິຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງ ແລ້ວກະນ້ອງໂຄດ ແລ້ວກະອ້າຍວັນຊີ ແລ້ວກະຂໍກ່າວຄຳວ່າສະບາຍດີເດີ. ຂອບໃຈຫຼາຍໆເດີ ໄປແລ້ວ. ໂອ້.